ສຳລັບບົດນີ້ກໍຈະເປັນບົດສຸດທ້າຍເນາະ ຂອງພາສາອັງກິດຊັ້ນ ມ.2 ຈະເປັນບົດທີ 10. ຖ້າໃຜຕິດຕາມມາຮອດນີ້ກໍຂໍຂອບໃຈເນາະ. ສຳລັບບົດນີ້ກໍຈະເວົ້າຫົວຂໍ້ຈະເວົ້າກ່ຽວກັບເນາະ weather around the Asian region ກໍຄື region ກໍຄືຂົງເຂດເນາະ ອາຊີ. Asian ນີ້ແປວ່າອາຊີເນາະ ຂົງເຂດອາຊີ ກ່ຽວກັບອາຊີ. ຖ້າວ່າອາຊຽນແມ່ນໃນຂົງເຂດມີ 11 ປະເທດນີ້ ມີລາວ ໄທ ຫຍັງຕ່າງເນາະ ຈະອອກສຽງຕ່າງກັນ. ເອົາລະ ບົດນີ້ກໍຈະມາເວົ້າກ່ຽວກັບອາກາດຕ່າງໆ ຄຳສັບເນາະ ໝວດຄຳສັບ ຂໍ້ທີ 1 ກໍນັກຮຽນຄວນຮູ້ເນາະ ກໍມີຄຳວ່າ autumn. Autumn ກໍຄືລະດູໃບໄມ້ຫຼົ່ນ ຫຼືວ່າ fall ເນາະ ຈະມີສອງຄຳ. ຄຳສັບຕໍ່ໄປຄຳວ່າ end. End ແປວ່າຈົບ ຫຼືວ່າຕອນສຸດທ້າຍເນາະ ຕອນທ້າຍ ຫຼືວ່າສຸດທ້າຍ end ແຕ່ຈະແປວ່າຈົບນະ ສ່ວນໃຫຍ່. In the end ກໍຄືໃນຕອນຈົບ. ຕໍ່ໄປຄຳວ່າ last ເນາະ last ອອກສຽງ st ທາງທ້າຍ ກໍມີຄວາມໝາຍວ່າສຸດທ້າຍ ໃນທີ່ນີ້ເນາະ ໃນທີ່ນີ້ແປວ່າສຸດທ້າຍກ່ອນ. ຕໍ່ໄປເນາະ raincoat ເນາະ raincoat. Raincoat ກໍຄືເສື້ອກັນຝົນ rain ແປວ່າຝົນເນາະ coat ກໍຄືເສື້ອໂຄດນັ້ນແຫຼະ ເສື້ອກັນຝົນ. ຕໍ່ໄປ ຄຳສັບຕໍ່ໄປແມ່ນຄຳວ່າ shine. Shine ກໍຄືການສ່ອງແສງເນາະ ແດດສ່ອງແສງ. ຄຳສັບຕໍ່ໄປ spring. Spring ກໍຄືລະດູໃບໄມ້ປົ່ງ. Winter ກໍຄືລະດູໜາວເນາະ winter. Leaf ເນາະ leaf ຕົວນີ້ແປວ່າໃບໄມ້ເນາະ leaf. The next one summer ເນາະ ງ່າຍໆ ກໍຄືລະດູຮ້ອນເນາະ summer. Strong ແຂງແຮງເນາະ ຄຳສັບນີ້ກໍປາກົດໃນຫຼາຍໆບົດເນາະ ຄຳວ່າ strong. ຕໍ່ໄປເນາະ beach ເນາະ ເພິ່ນໃຊ້ວ່າຫາດຊາຍເນາະ beach ນີ້ຈະເປັນຫາດຊາຍແຖວທະເລນະ ເອີ້ນວ່າ beach. ຕໍ່ໄປເນາະ region. Region ກໍຄືຂົງເຂດເນາະ ຂົງເຂດ. ໂອເຄ the next one the same ກໍຄືກັນເນາະ the same ຄືວ່າຄືກັນ. ແລ້ວກໍສຸດທ້າຍຄຳວ່າ fall ຄືໃນນີ້ມີສອງຄຳເນາະ ເພິ່ນໃຊ້ນີ້ fall ກໍຄືຫຼົ່ນ ຫຼືວ່າຕົກເນາະ ຖ້າເປັນໃບໄມ້ຫຼົ່ນ ເຂົາໃຊ້ຄຳວ່າ fall ຄືກັນ. ໂອເຄ ບັດນີ້ມາເບິ່ງໃນຂໍ້ທີ 2 ແມ່ນເພິ່ນຈະແນະນຳກ່ຽວກັບ ຍັງເປັນຫວັດຢູ່ ຈະແນະນຳກ່ຽວກັບແຜນທີ່ເນາະ. ເພິ່ນບອກວ່າ look and say ເນາະ ເບິ່ງແລ້ວກໍເວົ້າ look at the map and say sentences to your partner ໃຫ້ເບິ່ງແຜນທີ່ແລ້ວເວົ້າເປັນປະໂຫຍກໃຫ້ກັບໝູ່ຂອງເຈົ້າ ໃຫ້ partner ຂອງເຈົ້າ. ອັນນີ້ຈະເປັນ weather map ເນາະ ແມ່ນຫຍັງ ແຜນທີ່ຂອງສະພາບອາກາດເນາະ. Midday. Midday ກໍຄືເນາະ ກາງເວັນ. Yesterday ກໍຄືມື້ວານນີ້ເນາະ ມື້ວານນີ້ຕອນກາງເວັນ ຕອນທ່ຽງ. ກໍໃນນີ້ອຸນຫະພູມກໍຈະມີຄຳວ່າ Beijing ເນາະ Beijing. ອາຈານບໍ່ຮູ້ວ່າເພິ່ນຈະທຽບໃສ່ໂມງຕົວໃດເນາະ ຂອງຕົວໃດເປັນສູນກາງບໍ່ midday ຂອງມື້ວານນີ້ຂອງແຕ່ລະທ້ອງຖິ່ນບໍ່ ອັນນີ້ໜ້າຈະແມ່ນຂອງແຕ່ລະທ້ອງຖິ່ນເນາະ. ຕໍ່ໄປນະ ຄຳວ່າ Beijing ເນາະ ອັນນີ້ອ່ານວ່າ Beijing ເນາະ ມີອຸນຫະພູມທີ່ 32 degree Celsius ເນາະ windy ກໍຈະເປັນອ່ານແບບຊີ້ເນາະ ອາຈານຈະພາອ່ານເລີຍນະ Hanoi ເນາະ Hanoi ເນາະ 30 ເນາະ 30 degree Celsius rainy ເນາະ ອຸນຫະພູມ 30 ອົງສາເນາະ ຝົນຕົກເນາະ ກໍມີວຽງຈັນເນາະ 32 ອົງສາເນາະ rainy. ອາຈານຈະມາແປເນາະ Manila ກໍຄືຕົວເມືອງຫຼວງຂອງຟີລິບປິນບໍ່ Manila ອາຈານກໍບໍ່ແນ່ໃຈຄືກັນເນາະ ກໍມີ 34 ອົງສາເນາະ sunny. Bangkok ກໍຄືບາງກອກ Phnom Penh ເນາະ Phnom Penh ກໍຄືພະນົມເປັນເນາະ cloudy ກໍຄືມີເມກ. Sydney Sydney ກໍຄືເມືອງຊິດນີ ຈະບໍ່ແມ່ນເມືອງຫຼວງຂອງອົດສະຕາລີເນາະ ຈະມີເມືອງຫຍັງເນາະ Canberra ບໍ່ ອາຈານກໍບໍ່ຈື່ຄືກັນ. ຕໍ່ມາແມ່ນ Kuala Lumpur ເນາະ Kuala Lumpur ກໍຄືຂອງມາເລເຊຍເນາະ ເມືອງຫຼວງຂອງມາເລເຊຍ ອຸນຫະພູມກໍຈະແຕກຕ່າງກັນ. ກໍເບິ່ງແຜນທີ່ນີ້ເນາະ ກໍຈະເປັນຮູບແບບນີ້. ຕໍ່ໄປຂໍ້ A ເນາະ talk about the map ຫຼັງຈາກເບິ່ງແຜນທີ່ແລ້ວ ແລ້ວກໍໃຫ້ມາເວົ້າກ່ຽວກັບອາກາດ. ທີ່ຈິງກໍບໍ່ມີຫຍັງຍາກເນາະ ກໍມີແຕ່ບອກວ່າ how's the weather ເນາະ in Laos ເນາະ ສະພາບອາກາດເປັນແນວໃດຢູ່ລາວ it's hot and humid. ບາດນີ້ມາເບິ່ງ example ເນາະ Auckland in New Zealand ເມືອງອອກແລນຢູ່ໃນນິວຊີແລນເນາະ. ຕົວຢ່າງວ່າຕໍ່ໄປ Manila ເນາະ in Philippines in the Philippines ເນາະ. Vientiane is the biggest city in Laos. ເອ ແປກເນາະ. Talk about the map ແຕ່ວ່າ map ນີ້ບໍ່ກ່ຽວກັບສະພາບອາກາດ ແຕ່ວ່ານີ້ເປັນເມືອງວ່າຊັ້ນ ວ່າກ່ຽວກັບອອກໄປ. Sydney is the biggest city in Australia ເນາະ. ກໍຈະເປັນເວົ້າກ່ຽວກັບແຜນທີ່ນຳ ແລ້ວກໍເວົ້າກ່ຽວກັບຂະໜາດຂອງເມືອງ. ຂໍ້ B ແມ່ນ talk about the weather. ໂອເຄ ຕົວນີ້ແມ່ນເວົ້າກ່ຽວກັບ about the map. ອັນນີ້ຈະມີຄຳວ່າ geography ເນາະ ເຂົ້າມາເນາະ. Geography ຄືພູມສາດເນາະ ພູມສາດເຂົ້າມາກ່ຽວ. ຕໍ່ໄປແມ່ນເວົ້າກ່ຽວກັບສະພາບອາກາດ ກໍມີຕົວຢ່າງວ່າ yesterday ຄືມື້ວານນີ້ in Vientiane it was 32 degrees Celsius and rainy. ນີ້ເຮົາເວົ້າເປັນປະໂຫຍກກັນ. ຫຼືວ່າ yesterday in Sydney it was 12 degrees Celsius and windy ເນາະ ກໍຄືຢູ່ຊິດນີກໍແມ່ນ 12 ອົງສາ ແລ້ວກໍມີລົມ. ຕໍ່ໄປແມ່ນເພິ່ນບອກວ່າ make comparisons. Comparison ຄືການສົມທຽບ about ກ່ຽວກັບ the weather yesterday ກ່ຽວກັບສະພາບອາກາດໃນມື້ວານນີ້. Example, Auckland was colder than Sydney yesterday. Auckland ແມ່ນໜາວກວ່າຊິດນີມື້ວານນີ້. ຕົວນີ້ແມ່ນຈະເປັນບົດຮຽນທີ່ຕ້ອງເຂົ້າໃຈແຜນທີ່ນີ້ກ່ອນເນາະ ແລະ ເອົາມາເວົ້າກັນນະ ເປັນລາຍງານສະພາບກ່ອນ ລາຍງານພະຍາກອນອາກາດ ຈະເປັນໃນຮູບແບບນັ້ນ ກໍເປັນຮູບແບບນັ້ນເນາະ. ຕໍ່ໄປກໍເປັນ yesterday in Sydney it was 12 degrees Celsius ຫຼືວ່າຕໍ່ໄປເນາະ ອັນນີ້ອາຈານອ່ານ ຂໍໂທດ ອ່ານຜິດ. Manila was hotter ເນາະ Manila ແມ່ນຮ້ອນກວ່າ than Vientiane ເນາະ ຫຼາຍກວ່າວຽງຈັນ yesterday ມື້ວານນີ້. ກໍຈະປະມານນີ້. ບັດນີ້ເຮົາມາເບິ່ງໃນຂໍ້ທີ 3 ເນາະ. ຂໍ້ທີ 3 ເປັນ read and answer ເນາະ ອ່ານແລ້ວກໍຕອບຄຳຖາມ. Read the text and answer the following questions ກໍຄືອ່ານບົດຄວາມຂ້າງລຸ່ມນີ້ ແລ້ວກໍຕອບຄຳຖາມ. ມີຫຍັງແດ່ເນາະ? The four seasons ເນາະ ກໍຄືມີສີ່ລະດູການ. Most countries in Asian region have two seasons ກໍຄືຫຼາຍປະເທດເນາະ ໃນອາຊຽນນີ້ ໃນເອເຊຍ ໃນຂົງເຂດອາເຊຍນີ້ ອາຊີນີ້ ໃນຂົງເຂດອາຊີນີ້ແມ່ນມີລະດູການສອງລະດູ. The same as Laos, the same as in Laos ເຊັ່ນດຽວກັນກັບໃນປະເທດລາວ. However ເນາະ ເຖິງຢ່າງໃດກໍຕາມ in Australia ໃນອົດສະຕາລີ there are four seasons ກໍຈະມີຢູ່ສີ່ລະດູການເນາະ spring, summer, autumn and winter ກໍຄືມີລະດູໃບໄມ້ spring ກໍຄືລະດູໃບໄມ້ປົ່ງເນາະ spring, summer ລະດູຮ້ອນ, autumn ລະດູໃບໄມ້ຫຼົ່ນ ແລ້ວກໍ winter ລະດູໜາວ. Each season lasts 3 months ແຕ່ລະລະດູການເນາະ last ກໍຄືແມ່ນແກ່ຍາວເນາະ last ແປວ່າ ໃນທີ່ນີ້ແປວ່າແກ່ຍາວ ແຕ່ວ່າຄຳສັບໃນຂ້າງເທິງນັ້ນ ເພິ່ນແປວ່າແມ່ນຫຍັງ ສຸດທ້າຍວ່າຊັ້ນເດ ແປບໍ່ຖືກເນາະ ບໍ່ເຂົ້າກັບຕົວນີ້ last ນີ້ເປັນຄຳກິລິຍາ ແປວ່າແກ່ຍາວ. ແຕ່ລະລະດູການແມ່ນແກ່ຍາວເປັນເວລາ 3 ເດືອນເນາະ 3 months ເນາະ ເປັນເວລາ 3 ເດືອນ. Spring starts in September ລະດູໃບໄມ້ປົ່ງແມ່ນເລີ່ມຈາກເດືອນ September ຄືເດືອນ 9 ເນາະ ຫຼືວ່າເດືອນກັນຍາ and ends ເນາະ ແລະ ສິ້ນສຸດລົງ at the end of November ແລ້ວກໍສິ້ນສຸດລົງໃນເດືອນ November ຄືເດືອນ 11 ເນາະ ຫຼືວ່າເດືອນພະຈິກ. Summer starts in the early December ແລ້ວກໍລະດູຮ້ອນເນາະ ອັນນີ້ແມ່ນຢູ່ອົດສະຕາລີເນາະ ມັນຈະເປັນອີກຊີກໂລກໜຶ່ງ ແລ້ວກໍລະດູຮ້ອນແມ່ນຈະເລີ່ມຕົ້ນໃນເດືອນ 12 and ends in late February ນະ February ກໍຄື ແລ້ວກໍສິ້ນສຸດລົງໃນທ້າຍເດືອນເນາະ late ແປວ່າທ້າຍເນາະ ທ້າຍເດືອນຂອງເດືອນ 2 ທ້າຍເດືອນ 2 from March to May ເນາະ ຈາກເດືອນ March ກໍຄືເດືອນ 3 ເຖິງເດືອນ 5 is autumn autumn ກໍຄືລະດູໃບໄມ້ຫຼົ່ນ ກໍໃຊ້ເວລາດົນ ຫຼົ່ນດົນພໍສົມຄວນເນາະ and the winter months ແລ້ວກໍລະດູໜາວ are June, July and August ແມ່ນເດືອນ June ກໍຄືເດືອນ 6 ເດືອນ 7 ແລ້ວກໍເດືອນ 8. In spring, the flowers are beautiful ເນາະ ລະດູໃບໄມ້ປົ່ງແມ່ນ ດອກໄມ້ແມ່ນມີຄວາມງົດງາມຫຼາຍ. And there are new leaves on the trees ແລ້ວກໍມີໃບໄມ້ປົ່ງໃໝ່ເນາະ. New ແປວ່າໃໝ່ leaves ໃບໄມ້ຕົວນີ້. ໃນນີ້ເນາະ ຄຳວ່າ leaves ຕົວນີ້ກໍຈະມີ ເພິ່ນປ່ຽນຈາກ F ເນາະ ມາເປັນ V ເພື່ອຕື່ມ ES ເຂົ້າໄປ. It's quite warm ເນາະ ກໍຄືມັນຄ່ອນຂ້າງອົບອຸ່ນ but it rains sometimes ແຕ່ວ່າກໍມີຝົນຕົກບາງຄັ້ງຄາວ. And the wind often blows ເນາະ ແລ້ວກໍມີລົມພັດຢູ່ສະເໝີ. ຕໍ່ໄປເນາະ In summer the weather is hot ເນາະ ກໍສະພາບອາກາດແມ່ນຮ້ອນ. It rarely rains ເນາະ rarely ແປວ່າໜ້ອຍຫຼາຍເນາະ ມັນກໍຈະມີຝົນຕົກໜ້ອຍຫຼາຍ. And the sun shines every day ແລ້ວກໍແດດອອກທຸກໆມື້ເລີຍ. A lot of people go to the beach to swim ກໍມີຫຼາຍຜູ້ຄົນເນາະ ໄປທີ່ຊາຍຫາດ ຫຼືວ່າໄປຫາດຊາຍທະເລ ໄປຫາດຊາຍທະເລເນາະ ເພື່ອໄປລອຍນ້ຳ. In autumn the leaves start to fall ເພິ່ນວ່າໃນລະດູໃບໄມ້ຫຼົ່ນນັ້ນ ໃບໄມ້ກໍຈະເລີ່ມຫຼົ່ນ from the trees and the wind is very strong ເນາະ ຈາກຕົ້ນໄມ້ ແລ້ວກໍສະພາບລົມເນາະ ແມ່ນມີຄວາມແຮງຫຼາຍ. It's usually cloudy and sometimes it rains a lot ເນາະ ປົກກະຕິແລ້ວມັນກໍຈະແມ່ນມີເມກມີເຝື້ອຫຼາຍ ແລ້ວກໍບາງເທື່ອແມ່ນມີຝົນຕົກຫຼາຍ. Sometimes it's foggy ກໍມີບາງຄັ້ງກໍມີໝອກເນາະ too ເນາະ ເຊັ່ນກັນ. Winter is cold ເນາະ ອາກາດລະດູໜາວແມ່ນໜາວ wet wet ເນາະ wet ກໍຄືປຽກ ແລະ and windy ແລ້ວກໍມີລົມແຮງ. There are no leaves on the trees ກໍຈະບໍ່ມີໃບໄມ້ເທິງຕົ້ນໄມ້. And the sun doesn't shine ກໍແດດຈະບໍ່ສ່ອງແສງ very often ຫຼາຍປານໃດ. The day are quite short ກໍຄືໃນກາງເວັນນະຈະຄ່ອນຂ້າງມີໄລຍະເວລາທີ່ຄ່ອນຂ້າງສັ້ນ too ເນາະ ເຊັ່ນກັນ. But winter is the season of warm clothes and raincoats ແລ້ວກໍຄືລະດູ ໃນນີ້ກໍຄືລະດູໜາວເນາະ ຈະເປັນລະດູຂອງທີ່ສຳລັບເສື້ອຜ້າເນາະ ທີ່ເປັນອົບ ທີ່ເພື່ອອົບອຸ່ນ ແລ້ວກໍເປັນເສື້ອຜ້າ ແລະ ເສື້ອກັນຝົນ. ກໍຈະປະມານນັ້ນເນາະ. ບັດນີ້ເຮົາມາຕອບຄຳຖາມ ເພິ່ນບອກວ່າ what is the weather when is the weather hot ກ່ຽວກັບບົດເລື່ອງນີ້ເນາະ ເພິ່ນບອກວ່າ ເດືອນໃດວ່າຊັ້ນໄປ ເມື່ອໃດທີ່ອາກາດຮ້ອນວ່າຊັ້ນເດ. ອັນນີ້ເຮົາກໍຕອບວ່າ ອັນນີ້ເຮົາກໍເລີ່ມຕອບນີ້ແຫຼະ spring ກໍໄດ້ເນາະ ເຮົາຈະເລີ່ມຕອບວ່າ spring ຫຼືວ່າ summer ກໍໄດ້. ເຮົາກໍຕອບງ່າຍໆເນາະ ອາຈານຂໍມາຢູ່ໃນນີ້ ຕອບໃນນີ້ໃຫ້. ນີ້ເຮົາກໍຕອບວ່າ summer ໂອເຄ. When ໂອ້ ອາຈານໜ້າຈະບໍ່ແມ່ນຕົວນີ້ເນາະ ຂໍຫຍັບຂຶ້ນອີກໜ້ອຍໜຶ່ງກ່ອນ ເປັນ single ກ່ອນ. Something went wrong I think ອາຈານໜ້າຈະ ໂອ້ ອາຈານບໍ່ໄດ້ copy ຕົວນີ້ມາ. ອ່ະ ມາເບິ່ງ when is the weather hot ກໍໃຊ້ຄຳວ່າ summer. When are the flowers beautiful ກໍເຮົາກໍໃຊ້ຄຳວ່າ spring ເນາະ ໃນນີ້ເຂົ້າໄປ. When is it cold ເມື່ອໃດອາກາດໜາວກໍໃຊ້ວ່າ winter. ບັດນີ້ຂໍ້ທີສີ່ບອກວ່າ when do the leaves start to fall ນີ້ກໍໃຊ້ວ່າ autumn. ຂໍ້ທີຫ້າ how many seasons are there in Australia? Four ເນາະ ຂຽນເລກສີ່ໃສ່ຊື່ກໍໄດ້. Number six, how many months does each season last? ກໍຄືໃຊ້ເວລາຈັກເດືອນເນາະ ໃນແຕ່ລະລະດູການເນາະ ແກ່ຍາວເນາະ ໃຊ້ເວລາແກ່ຍາວຈັກເດືອນຂອງແຕ່ລະລະດູການ. ອັນນີ້ກໍໃຊ້ວ່າ three ເນາະ 3 months 3 ເດືອນ. ໂອເຄ ອາຈານໜ້າຈະຂຽນໃສ່ວ່າ 3 months ໃນຂໍ້ຫົກເນາະ ນີ້ກໍໃຊ້ຄຳວ່າ 3 months. ໂອເຄ ຕໍ່ໄປແມ່ນຂໍ້ທີເຈັດເນາະ does it rain in summer ເຮົາກໍໃຊ້ວ່າ sometimes ເນາະ ໃນນີ້ຕາມບົດເລື່ອງເນາະ ເຮົາກໍໃຊ້ວ່າ sometimes ກໍໄດ້. The last one, Where do people go to swim? On the beach. ໃຊ້ຄຳວ່າ on the beach, on the beach. Sorry. ກໍເທົ່ານີ້ເນາະ. ບັດນີ້ຂໍ້ທີສີ່ເພິ່ນບອກວ່າ ອໍ ຍັງເປັນໄຂ້ຢູ່. ຂໍ້ທີສີ່ເພິ່ນບອກ read and complete ເນາະ ອ່ານແລ້ວກໍເຮັດໃຫ້ສົມບູນ. Read the text in exercise 3 and complete the sentence below. ໃຫ້ອ່ານບົດຄວາມເນາະ ອີກຄັ້ງໜຶ່ງ ແລ້ວກໍມາເຮັດໃຫ້ປະໂຫຍກນີ້ສົມບູນ. ອາຈານຈະພາມາແກ້ເລີຍ. In Australia there are ອັນນີ້ກໍໃຊ້ຄຳວ່າ four ເນາະ. ໂອເຄ next, four seasons. ແຕ່ລະຊີຊັນເຮົາໃສ່ຫຍັງແດ່? ອັນນີ້ເຮົາກໍໃສ່ຄຳວ່າຕົວໃດກ່ອນກໍໄດ້ເນາະ, ໃສ່ summer ກ່ອນກໍໄດ້ ຫຼືວ່າ spring. Spring. ຕໍ່ໄປແມ່ນຫຍັງ? ຕໍ່ໄປເຮົາກໍໃສ່ວ່າ autumn ເນາະ autumn. ອາຈານອາດຈະສະກົດຜິດເດ້ນີ້. ບໍ່ແນ່ໃຈ ດຽວເຮົາໄປກວດເບິ່ງຄືນອີກກ່ອນເນາະ, ເບິ່ງໃນນີ້ ເບິ່ງຄຳວ່າ autumn ສະແປວແນວໃດ ເພາະອາຈານກໍບໍ່ແນ່ໃຈຄືກັນ. ໂອເຄ ໂອເຄ ຖືກແລ້ວເນາະ autumn. The next one is winter ເນາະ, ຕາມລຳດັບຂັ້ນຂອງ winter ແລະ and summer ສຸດທ້າຍແມ່ນ sorry, summer. Okay, the next one, number two, is the coldest season. ນີ້ເຂົາໃຊ້ຄຳວ່າ winter. Okay, is the hottest season ກໍແມ່ນໃຊ້ຄຳວ່າ summer. Leaves fall from trees in ອັນນີ້ໃບໄມ້ເນາະ ຫຼົ່ນຈາກຕົ້ນໄມ້ໃນ in ເຮົາກໍໃຊ້ຄຳວ່າ fall ເນາະ ຫຼືວ່າ autumn ກໍໄດ້ເນາະ autumn. ໂອ້ ສະກົດຜິດ. ໂອເຄ in people wear warm clothes ອັນນີ້ກໍໃຊ້ວ່າ in. ແລ້ວນີ້ມັນຈະເວົ້າກ່ຽວກັບຄຳສັບລະດູການເບິດເນາະ, ແລ້ວນີ້ເຮົາກໍໃຊ້ວ່າ in winter. ໂອເຄເນາະ ຈະປະມານນັ້ນ. ຕໍ່ໄປເນາະ ສຳລັບຂໍ້ທີຫ້າຈະເປັນ look and ເພິ່ນບອກວ່າ look at the map in exercise 2 ກໍເບິ່ງແຜນທີ່ອີກຄັ້ງໜຶ່ງ ແລ້ວກໍຂຽນຊື່ແຕ່ລະເມືອງນຳເປັນພາສາອັງກິດ ແລ້ວກໍແປເປັນພາສາລາວເນາະ. ຈະບອກຮູບແບບນັ້ນ ຕົວຢ່າງວ່າ Beijing ເນາະ ກໍຂຽນວ່າ ປັກກິ່ງເນາະ Beijing ເຂົາຈະປະມານນັ້ນເນາະ. ສະນັ້ນອາຈານຈະຂ້າມໄປຕົງນີ້ ມາເບິ່ງຂໍ້ທີຫົກ. ຂໍ້ທີຫົກເພິ່ນບອກວ່າເປັນ rearrange ເນາະ the letter to make the correct words and put the months in the correct order. ອັນນີ້ກໍຄືເພິ່ນໃຫ້ຈັດລຽງເນາະ ເດືອນ. ອັນທີໜຶ່ງແມ່ນຈັດລຽງຄຳສັບກ່ອນເນາະ ວ່າມັນແມ່ນເດືອນຫຍັງ. ຫຼັງຈາກນັ້ນແລ້ວກໍໃຫ້ຈັດລຽງຄືນມາອີກເທື່ອໜຶ່ງເນາະ ແຕ່ເປັນແຕ່ລະເດືອນ. ອັນນີ້ກໍໃຊ້ຫຍັງ? ອັນນີ້ກໍໃຊ້ຄຳວ່າ ອາຈານຄິດວ່າໜ້າຈະແມ່ນ September ເນາະ September. ຕ້ອງຂຶ້ນຕົ້ນດ້ວຍຕົວໃຫຍ່ທຸກຄັ້ງເດ້ນີ້ September. ຕໍ່ໄປ ອາຈານຄິດວ່າໜ້າຈະເປັນ November November. ໂອເຄ ອັນນີ້ກໍຈະເປັນ December D ເນາະ December. ອັນນີ້ເດ້ ອັນນີ້ເຮົາຈະໃຊ້ເດືອນຫຍັງດີ? ນີ້ກໍເດືອນສອງເນາະ ກໍໃຊ້ຄຳວ່າ February ເນາະ ກໍໃສ່ W Feb ເນາະ Bruary. ອາຈານມີ double R ໃນນີ້. ຕໍ່ໄປແມ່ນ ອັນນີ້ເດ້ ເດືອນຫຍັງ? ເດືອນສາມເນາະ ໃຊ້ຄຳວ່າ March ເນາະ ໃສ່ M ໃຫຍ່ C R C H. ຕໍ່ໄປ ອັນນີ້ກໍຈະໃຊ້ເດືອນຫຍັງ? ເດືອນ May ເນາະ ເດືອນຫ້າ. ຕົວນີ້ເດ້ June ເນາະ ເປັນເດືອນຫົກ July ແລ້ວກໍຈະເປັນເດືອນເຈັດເນາະ July. ແລະສຸດທ້າຍເນາະ ຈະເປັນ August ເນາະ August. ໂອເຄ ຕໍ່ໄປເນາະ ຂໍ້ທີເຈັດກໍຈະແມ່ນເພິ່ນບອກວ່າ complete the adjectives ເນາະ to following nouns ກໍເຮັດໃຫ້ຄຳເຫຼົ່ານີ້ນະເປັນ adjective ເນາະ ຄຳນາມເຫຼົ່ານີ້ເປັນ adjective. ຕົວຢ່າງວ່າ wind ນີ້ກໍໃສ່ລົມເນາະ ຫຼືວ່າມີລົມ ເຮົາກໍໃສ່ຄຳວ່າ windy ເນາະ windy. ໂອເຄ ຕື່ມ fog ກໍເປັນ foggy ມີໝອກເນາະ. storm stormy ເນາະ ອັນນີ້ກໍໃສ່ວ່າ storm ເອົາລືມຕົວນີ້ເນາະ stormy cloudy ເນາະ cloudy ກໍຄືມີເມກເນາະ C L O U D Y rainy ຄືກັນເນາະ rainy ກໍຄືມີຝົນ ແລ້ວກໍສຸດທ້າຍແມ່ນ snowy ເນາະ snowy ກໍຄືມີຫິມະ ກໍຈະປະມານນັ້ນເນາະ. ບົດຮຽນເຮົາກໍຄົງຈະມີແຕ່ເທົ່ານີ້ເນາະ ສ່ວນບົດທີ 8 ຂໍ້ທີ 8 ກໍຈະເປັນພາກຂອງການຮ້ອງເພງຫຍັງປະມານນີ້ເນາະ ບໍ່ມີຫຍັງຫຼາຍ ກໍຈົບເນາະບົດນີ້. ສ່ວນນີ້ຈະເປັນບົດ revision ກໍຄືບົດທີ 11 ກໍຄືຈະເປັນບົດທວນຄືນເນາະ ຈະມີກິດຈະກຳຕ່າງໆຢູ່ໃນນີ້ ຖ້າວ່າສົນໃຈກໍ ອາຈານກໍຈະເຮັດໃຫ້ເນາະ ກ່ຽວກັບກິດຈະກຳເຫຼົ່ານີ້ ມາຕອບມາແກ້ນຳກັນ. ໂອເຄ ສຳລັບມື້ນີ້ກໍຄົງຈະພໍເທົ່ານີ້ກ່ອນ.